ຂົ້າມາເນາະ ເຂົ້າມາມັນຈະມີຫ້ອງໃສ່ເຄື່ອງ ມັນຈະມີຢູ່ຫ້ອງເບື້ອງຂວາຫ້ອງໜຶ່ງ ແລ້ວກະມີຫ້ອງເບື້ອງຊ້າຍຫ້ອງໜຶ່ງເນາະ. ອັນນີ້ຫ້ອງມ້ຽນເຄື່ອງຊື່ໆ ແລ້ວກະມີບ່ອນນີ້ ແລ້ວກະອັນນີ້ຈະເປັນຫ້ອງນອນ ນອນນຳກັນສາມຄົນ ບ່ອນນີ້ ແລ້ວກະອັນນີ້ຈະເປັນຫ້ອງນ້ຳ ແລ້ວທາງນີ້ກໍເປັນບ່ອນຄົວກິນ. ຖືວ່າໂອເຄຢູ່ເນາະ. ອັນນີ້ເປັນຕູ້ເຢັນ.